ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ສະບາຍດີພີ່ນ້ອງເບິດທຸກຄົນ. ສະບາຍດີວັນສິ້ນເດືອນ ແລະກະສິ້ນປີເນາະພີ່ນ້ອງ. ມື້ນີ້ກະເປັນວັນເຄົ້າດາວເນາະ, ພໍດີເຮົາກະຊິມາຕຽມແນວກິນເຄົ້າດາວ, ນັ້ນກະຄືຂອງກິນທີ່ຍັງແຕ່ມື້ດອງພຸ້ນແຫຼະພີ່ນ້ອງ, ເປັນຫຍັງໄປບໍ່ໄດ້ເລີຍ. ກະຊິມີໜັງງົວເນາະພີ່ນ້ອງ, ແລ້ວກະນີ້ ອັນນີ້ກະຊິເປັນອັນເອັນງົວຫັ້ນແຫຼະພີ່ນ້ອງເອີຍ, ນາງລ້າງໃຫ້ແລ້ວ ແລ້ວເອົາມາຕົ້ມ ຊອຍຈ້ຳແຈ່ວເພຍ ຈ້ຳແຈ່ວໝາກເຜັດປົ່ນນີ້ ເອົາລົງໄປເລີຍເນາະ ບ່າວຕ້ອມ. ບ່າວຕ້ອມເພິ່ນກະສ້ອມຮຽບຮ້ອຍລະ. ຫາກັນແລ້ວ ຜັກແລ້ວພີ່ນ້ອງ. ເອົາເລັບເພິ່ນອອກພີ່ນ້ອງນະ. ຕີນງົວມີແຕ່ຕີນໃຫຍ່ໆ ພີ່ນ້ອງພຸ້ນ. ຍັງຄົບເບິດສີ່ຕີນເລີຍ, ບໍ່ມີໃຜອັນເຮັດເມນູຫຍັງ ກໍເລີຍເຫຼືອ. ແມ່ນ. ສຸດຢູ່ບໍ່ນີ້? ສຸດໆ ໄດ້ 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 ໄດ້ຢູ່. ໂອເຄ. ອັນນີ້ຕີນໜ້າເພິ່ນ. ສ່ຳໃດສ່ຳໜຶ່ງກໍໄດ້. ຕົ້ມເປື່ອຍຫຼາຍມັນກໍບໍ່ແຊບ. ເອົາແບບແຂງໆ ແດ່ໜ້ອຍໜຶ່ງ. ແມ່ເພິ່ນວ່າໃສ່ໝາກກອກນຳບໍ່? ແມ່ໃສ່ໝາກກອກນຳບໍ່ແມ່? ໃສ່ສົ້ມໝາກກອກ. ບໍ່ວ່າໃສ່ຫຼາຍໜ່ວຍແທ້. ໃສ່ໂລດ ມັນເປັນຫຍັງ ນ້ຳມັນຫຼາຍ. ເອົາໃສ່ເບິດເລີຍພີ່ນ້ອງ ຫ້າຫົກໜ່ວຍ. ປ້າ ພໍດີເຕັມໝໍ້. ຕົ້ມໄວ້ມື້ແລງ. ຕີນເພິ່ນສີ່ຂາ. ໜັງມັນເອົາໄວ້ຊອຍກ້ອຍກັບນ້ຳຈິ້ມສົ້ມ ນ້ຳຈິ້ມຊີຟູດພີ່ນ້ອງ. ເອື້ອຍນາງປັ່ນໃຫ້ຮຽບຮ້ອຍລະ. ມື້ນີ້ກະເຄົ້າດາວນຳຄອບຄົວນີ້ແຫຼະພີ່ນ້ອງ. ກັບໝູ່ສາວສຸກ ໝູ່ສາວສຸກຊິມາເນາະ. ສາວເຕຍ ຊວນສາວເຕຍ ປະມານນັ້ນ. ແລ້ວກະຫຼານບ່າວຕ້ອມ ຄັນເພິ່ນຊິຢູ່. ຫຼານບ່າວຕ້ອມ ຄັນເພິ່ນຊິຢູ່ນຳ ເພາະວ່າເພິ່ນໄປຫາຜູ້ສາວເພິ່ນມາຮັບຢູ່. ແມ່ນ. ຜູ້ສາວເພິ່ນວ່າຊິມາຮັບ ຍັງບໍ່ຮອດປານນີ້. ຈັກໜ້ອຍ ຄັນວ່າຜູ້ສາວບໍ່ມາຮັບ ກໍບ່າວຕ້ອມຊິໄດ້ມາສົ່ງ. ສຽງຕູ້ກໍກຳລັງເປີດຕຶມໆໆ ຫຼາຍເຮືອນກະ ເຮືອນຂ້າງໆ ກຽມ. ເສຍດາຍເຮົາບໍ່ມີບັ້ງກະໂພກເນາະ ພໍໄດ້ຈູດບັ້ງກະໂພກ. ລືມຊື້ເນາະ. ບຶມໆ ນັບກະຢ່າ ສົ່ງທ້າຍປີ. ບໍ່ໄດ້ເປີດກະຢ່າ ບໍ່ໄດ້ຈູດກະຢ່າມັນ ເປີດຕູ້ເອົາ ແລ້ວກະນັ່ງຂ້າມປີ ແລ້ວກະ ແມ່ນ. ໃນວັນສິ້ນປີນີ້ກະ ມື້ເຊົ້ານີ້ສາວສຸກກະໄດ້ລົງໄປຈັງຫັນເຊົ້າເນາະພີ່ນ້ອງ. ບັນຍາກາດດີໆ ຕື່ນເຊົ້າມາ ມື້ນີ້ກະຖືວ່າເປັນວັນນັບສົ່ງທ້າຍປີເກົ່າ ແລ້ວກະຕ້ອນຮັບປີໃໝ່ໃນມື້ອື່ນ. ຖືວ່າອາກາດກະບໍ່ໄດ້ໜາວ ບໍ່ໄດ້ໜາວສ່ຳມື້ດອງບ່າວຕ້ອມ. ມື້ດອງບ່າວຕ້ອມຖືວ່າອາກາດໜາວ ໜາວແຮງ ແຕ່ວ່າຄົນກະຍັງມາຫຼາຍພີ່ນ້ອງ. ແມ່ນ ມື້ດອງຖືວ່າອາກາດແບບເຢັນ. ຂອບໃຈໝູ່ຄູ່ຢູ່ ບໍ່ຈັກແນວຊິຕອບແທນເພິ່ນ ມີແຕ່ຄຳຂອບໃຈພີ່ນ້ອງເນາະ. ສຳລັບມື້ດອງກະຂໍຂອບບຸນຂອບຄຸນຍາດພີ່ນ້ອງເນາະ ແລ້ວກະພໍ່ແມ່ທັງສອງຝ່າຍເນາະ ແລ້ວກະໝູ່ຄູ່ທີ່ຮັກແພງ ເພິ່ນມາຮ່ວມງານເຮົາ ທັງຢູ່ໃກ້ ແລະ ຢູ່ໄກ ເພິ່ນກະເດີນທາງມາຮ່ວມ ກະດີໃຈຫຼາຍໆ ຂອບບຸນຂອບຄຸນເພິ່ນເນາະ ແລ້ວກະຂອບຄຸນທຸກໆຄຳອວຍພອນຈາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ອວຍພອນໃຫ້ສາວສຸກທຸກໆຄລິບເລີຍກັບບ່າວຕ້ອມເນາະ. ສາວສຸກກະມາຂໍອວຍໄຊໃຫ້ພອນໃຫ້ພໍ່ແມ່ພີ່ນ້ອງ FC ເບິດທຸກທ່ານເດີເນາະ ທີ່ອວຍພອນໃຫ້ສາວສຸກໃນວັນແຕ່ງງານ. ມື້ນີ້ສາວສຸກກະຈະມາອວຍພອນປີໃໝ່ໃຫ້ພໍ່ແມ່ພີ່ນ້ອງ FC ໃຫ້ເພິ່ນມີຄວາມສຸກຄວາມຈະເລີນເນາະ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ຂໍໃຫ້ເພິ່ນເຮັງໆ ລວຍໆ ເດີ. ສຸກກະຈະມາເວົ້າກ່ຽວກັບບັນຍາກາດງານດອງສູ່ພີ່ນ້ອງ FC ຟັງ ວ່າເປັນຈັ່ງໃດໃນມື້ງານດອງເນາະ. ສາວສຸກກະຫາກະຊິໄປອ່ານເມັ້ນທາງຊ່ອງຢູທູບນ້ອງໂຕກຽວເນາະ ພີ່ນ້ອງ FC ເພິ່ນຄອມເມັນກັນເຂົ້າມາຫຼາຍໆ ວ່າສາວສຸກນະໄມ່ຍິ້ມເລີຍ ເພິ່ນວ່າເນາະ ແລ້ວກະໜ້າແບບມີຄວາມກັງວົນ ແລ້ວກະແບບຢາກໃຫ້ສາວສຸກຍິ້ມ ເພິ່ນວ່າເນາະ. ແຕ່ເຈົ້າບ່າວນີ້ຄືຍິ້ມດີແລ້ວ ເພິ່ນວ່າເຈົ້າບ່າວມັກຍິ້ມແຍ້ມ ເພິ່ນວ່າ. ແມ່ນ. ເຈົ້າບ່າວເພິ່ນກະຍິ້ມແຍ້ມດີ ມັກຫຍັງເນາະ ແມ່ນເນາະ ມັກເຫັນໝູ່ເຫັນຄູ່ ແລ້ວກະຍິ້ມໃຫ້ໝູ່ມີຄວາມສຸກໃນງານໃນຫຍັງພີ່ນ້ອງເນາະ. ແຕ່ວ່າສາວສຸກກະແມ່ນຢູ່ພີ່ນ້ອງ ເພິ່ນວ່າມີຄວາມກັງວົນກະແມ່ນ ມີຄວາມກັງວົນກ່ຽວກັບງານນີ້ແຫຼະ ຢ້ານງານເຮົາບໍ່ທົ່ວບໍ່ເຖິງ ບາງຄົນກະບໍ່ທົ່ວບໍ່ເຖິງ ເພິ່ນມາ ແມ່ນ ກະຢ້ານເພິ່ນບໍ່ໄດ້ກິນເຂົ້າກິນນ້ຳນະພີ່ນ້ອງເນາະ. ກະກັງວົນຫຼາຍ ຫຼາຍສິ່ງຫຼາຍຢ່າງ ອີກຢ່າງເຮົາກະບໍ່ມີຄົນຫຼາຍແດ່ເນາະ ເພາະວ່າເຮົາເຮັດ ກັບງານເຮົາ ກຽມງານເຮົາສະເພາະແຕ່ຄອບຄົວເຮົາເອງ ແລ້ວກໍມັນກໍບໍ່ມີ ບ່າວຕ້ອມກໍບໍ່ໄດ້ຫາຄົນທີ່ວ່າໝູ່ຄູ່ມາເສີບມາຫຍັງແດ່ ອີກຢ່າງຊິຫາໝູ່ຄູ່ມາເສີບກໍເກງໃຈເພິ່ນແດ່ ເພາະວ່າເພິ່ນກະ ອີກຢ່າງບ່າວຕ້ອມກະບໍ່ໄດ້ເປັນແບບທະຫານຊັ້ນໃຫຍ່ຊັ້ນໂຕ ຊິເອົາຄົນອື່ນມາເສີບແບບໃນງານໃນຫຍັງ ມັນກະເກງໃຈເຂົານະພີ່ນ້ອງເນາະ. ຄົນສ່ຳກັນ ຊັ້ນສ່ຳກັນ ຊິເອົາເພິ່ນມາໃສ່ວຽກ ມັນກະເຮັດບໍ່ໄດ້ ບ່າວຕ້ອມກະໄດ້ພີ່ນ້ອງເນາະ. ຄັນວ່າຄືແບບບ່າວຕ້ອມຊັ້ນໃຫຍ່ກວ່າເພິ່ນ ກະຊິຫາເພິ່ນມາຊ່ອຍກະໄດ້ຢູ່ ແຕ່ວ່າບ່າວຕ້ອມກະໄດ້ຫາໝູ່ຄູ່ຫຼາຍຄົນຫັ້ນແຫຼະ ເວົ້າຕໍ່ປາກຫັ້ນແຫຼະວ່າ ມາຊ່ອຍງານນັ້ນນີ້ ກະໄດ້ບອກຢູ່ ແຕ່ວ່າຄັນເພິ່ນມາກະດີໃຈ ຄັນເພິ່ນບໍ່ມາກະບໍ່ເປັນຫຍັງພີ່ນ້ອງເນາະ. ບ່າວຕ້ອມກະສູ້ງານຕົວເອງໃຫ້ມັນສຳເລັດເນາະ. ກະປະມານນີ້ເລີຍເນາະພີ່ນ້ອງ ທີ່ສາວສຸກມີຄວາມກັງວົນເນາະ ໜ້າຕາບໍ່ຄ່ອຍຍິ້ມແຍ້ມເປັນບາງຊ່ວງເນາະ ມື້ງານແຕ່ງ ເພາະວ່າກັງວົນຢ້ານງານອອກມາບໍ່ດີ ຢ້ານອາຫານບໍ່ທັນແຂກ ຢ້ານອາຫານບໍ່ຖືກປາກແຂກເນາະ. ແລ້ວກະຕອນທີ່ກຳລັງຊິເຂົ້າພາຂວັນນະ ກະຄືກັງວົນ ກະຄືມັນມີໃບອັນບົດບັນທຶກອີ່ຫຍັງ ເພິ່ນໃຫ້ເອົາມາອ່ານ ກະເລີຍຮ້ອງບອກເອື້ອຍນາງເອົາມາໃຫ້ແດ່. ແລ້ວກະສາວສຸກກະກັງວົນ ແນມຫາພາເຂົ້າບໍ່ເຫັນ ຕອນມາໃສ່ພາຂວັນ ຕອນນັ້ນກະເຮັດໃຫ້ໜ້າສາວສຸກແບບມີຄວາມກັງວົນຫຼາຍ ກໍເລີຍບໍ່ໄດ້ຍິ້ມແຍ້ມຫັ້ນນະພີ່ນ້ອງ. ກໍຕ້ອງກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທີ່ເພິ່ນຕິດຕາມຮັບຊົມຄລິບເນາະ ເພິ່ນວ່າສາວສຸກບໍ່ຄ່ອຍຍິ້ມແຍ້ມ. ທີ່ຈິງສາວສຸກກໍສຸດແຕ່ຢາກຍິ້ມແຍ້ມ ແຕ່ມັນກໍມີຄວາມກັງວົນຂຶ້ນມາພີ່ນ້ອງ. ຫຼາຍໆຄົນເພິ່ນກໍເຂົ້າໃຈ ເພິ່ນວ່າມື້ງານເນາະ ເຮົາກໍຕ້ອງແບບມີຄວາມກັງວົນຢູ່ແລ້ວ. ຫຼາຍຄົນເຄີຍເຮັດງານເພິ່ນກໍໜ້າຊິຮູ້ເນາະ. ແມ່ນ ເພິ່ນໜ້າຊິຮູ້ ໜ້າຊິຮູ້ວ່າມັນເປັນແບບໃດ ວ່າຢ້ານງານມັນບໍ່ທ່ວງບໍ່ທັນຫັ້ນນະ. ເພາະວ່າຄົນນຳໜ້ອຍຊິເຮັດໃຫ້ມັນຖືກໃຈຄົນຫຼາຍຄົນມັນກໍເປັນດອກ. ຄືສາວສຸກນະກັງວົນ ຢ້ານແບບທາງຍາດພີ່ນ້ອງເຮົາ ທາງຄອບຄົວເຮົານີ້ຮັບແຂກບໍ່ທັນ ຢ້ານແບບຈັດແຂກເຂົ້າໂຕະບໍ່ຖືກບໍ່ຕ້ອງປານໃດຫັ້ນນະພີ່ນ້ອງ. ປານນັ້ນກໍຍັງມີຫາງສຽງເນາະ ແລ້ວກໍໄດ້ມີຫາງສຽງມານຳ ເພິ່ນເສຍຄວາມຮູ້ສຶກຈັ່ງຊັ້ນຈັ່ງຊີ້ ທີ່ເຮົາຈັດແຂກເຂົ້າໂຕະບໍ່ຖືກ ແມ່ນ ຫຼືວ່າເພິ່ນບໍ່ກ້າຮັບປະທານອາຫານບໍ່ ຫຼືວ່າຈັ່ງໃດ ກໍມີຫາງສຽງມາ ເຮົາກໍເສຍໃຈພີ່ນ້ອງເອີຍ. ແຂກແຕ່ລະໂຕະມັນກໍບໍ່ໄດ້ເນາະ. ເຮົາກໍເສຍໃຈທີ່ວ່າເຮົາຮັບແຂກບໍ່ທົ່ວບໍ່ເຖິງ ແມ່ນ ໄປບໍລິການແຂກເພິ່ນບໍ່ທົ່ວທຸກໂຕະ. ກໍໄດ້ຂໍໂທດຂໍອະໄພນຳແຂກທີ່ເພິ່ນມາຮ່ວມງານແລ້ວ ໂຕໃດທີ່ວ່າເຮົາຂາດຕົກບົກຜ່ອງບໍ່ທ່ວງບໍ່ທັນເນາະ ກະໃຫ້ເພິ່ນເຂົ້າອົກເຂົ້າໃຈກັນເນາະ. ມື້ງານນະມີ 40 ໂຕະ ກະອາດຊິເບິ່ງບໍ່ທົ່ວບໍ່ເຖິງແດ່ຫັ້ນນະ. ເຮົາກໍສຸດແຕ່ບອກຍາດພີ່ນ້ອງ ຫາຍາດພີ່ນ້ອງຊ່ວຍເບິ່ງຊ່ວຍແຍງນຳກັນ ເວລາແຂກເຂົ້າໂຕະເນາະ. ແຕ່ກໍຍັງມີຫາງສຽງມາ ເຮົາກໍຈັກຊິແກ້ໄຂຈັ່ງໃດ ມັນຜ່ານມາແລ້ວພີ່ນ້ອງເອີຍ ແກ້ໄຂບໍ່ໄດ້ແລ້ວ. ຈັ່ງໃດກໍຊິໃຫ້ຖິ້ມນຳປີເກົ່ານີ້ແຫຼະພີ່ນ້ອງເນາະ. ມີແຕ່ຍອມຮັບ ແລ້ວກໍ ຍອມຮັບ ແລ້ວກໍຖິ້ມກັບປີເກົ່ານີ້ ກໍຍັງ ຖິ້ມໄປກັບ ຍອມຂໍໂທດເພິ່ນ ປີເກົ່າ ກໍບໍ່ເວົ້າຫຍັງຫຼາຍ ກໍມີແຕ່ຍອມຖິ້ມກັບປີເກົ່າ ມີແຕ່ປີໃໝ່ກໍມີແຕ່ຫາແຕ່ແນວສິ່ງດີໆມາ. ສາວສຸກກະຈະເວົ້າແຕ່ໃນມື້ນີ້ແຫຼະພີ່ນ້ອງ ແລ້ວກະຈະຖິ້ມໄປເບິດ ໂຕໃດທີ່ມັນມີຄວາມກັງວົນ ບໍ່ສະບາຍຈິດບໍ່ສະບາຍໃຈເນາະ ກະຈະບໍ່ເກັບໄປເວົ້າໃນປີໜ້າແລ້ວ ມັນແກ້ໄຂຫຍັງບໍ່ໄດ້ແລ້ວ ມີແຕ່ກາບຂໍໂທດຂໍອະໄພນຳແຂກທີ່ເພິ່ນມາຮ່ວມງານເຮົາເນາະ. ແມ່ນ ເຮົາບໍ່ທ່ວງບໍ່ທັນ ບໍ່ຖືກອົກຖືກໃຈເພິ່ນໂຕໃດກະຂໍໂທດຂໍອະໄພນຳເພິ່ນຫຼາຍໆເດີ ໃຫ້ເພິ່ນເຂົ້າອົກເຂົ້າໃຈເຮົານຳກັນເນາະ ວ່າເຮົານະກະຢາກເຮັດໃຫ້ອອກມາດີທີ່ສຸດ ບໍ່ຢາກໃຫ້ແບບມັນຂາດຕົກບົກຜ່ອງເລີຍ. ບໍ່ມີໃຜດອກຢາກໃຫ້ງານຕົວເອງອອກມາບໍ່ດີເນາະ ມັນກະຢາກໃຫ້ອອກມາດີໝົດທຸກຜູ້ທຸກຄົນຫັ້ນແຫຼະ ແຕ່ວ່າມັນເຮັດບໍ່ໄດ້ ເວົ້າງ່າຍໆຊະ ເຮົາມັນ ຕອນຄິດ ຕອນຄິດນະຄິດໄດ້ ແຕ່ຕອນເຮັດ ມາເຮັດແລ້ວມັນເຮັດບໍ່ໄດ້. ວ່າຢາກໃຫ້ອອກມາດີທີ່ສຸດ ພະຍາຍາມຢາກເຮັດແບບນັ້ນ ບັດພໍມາຮອດມື້ງານແລ້ວ ມັນຄວບຄຸມຍາກອີ່ຫຼີພີ່ນ້ອງເອີຍ ມັນ ບໍ່ຈັກຊິ ບໍ່ຄືທີ່ຄິດປານໃດຫັ້ນນະ. ກະ ເພາະວ່າສອງຄົນ ເສຍໃຈຢູ່ທີ່ແຂກເພິ່ນຜິດຫວັງ. ບາສີສູ່ຂວັນກໍແມ່ນຂຶ້ນໄປຢູ່ເທິງນະເນາະ ພີ່ນ້ອງເນາະ ທາງລຸ່ມກໍບໍ່ໄດ້ລົງມາວົນເລີຍນະ ແບບທາງລຸ່ມບໍ່ໄດ້ມາເບິ່ງເລີຍວ່າມີຫຍັງ ມີຫຍັງແດ່ ອີ່ຫຍັງທີ່ວ່າບໍ່ທົ່ວບໍ່ເຖິງ ບໍ່ຕ້ອງກັບສາວສຸກບໍ່ໄດ້ເບິ່ງ ເພື່ອເຮັດ ຮັດເສັດພິທີລົງມາແລ້ວກະພໍດີ 5 ໂມງ 6 ໂມງ ມີແຕ່ຍາດພີ່ນ້ອງເຮົາເອງທັງເບິດມາຊ່ອຍຫັ້ນນະພີ່ນ້ອງ. ກໍບໍ່ຮູ້ວ່າເປັນແນວໃດ ເປັນແນວໃດແດ່ ຂອງກິນຂອງຢູ່ອີ່ຫຍັງກໍບໍ່ຮູ້ເລີຍວ່າໂຕໃດເປັນໂຕໃດຫັ້ນນະພີ່ນ້ອງເນາະ. ສາວສຸກກະຢ້ານແຕ່ຂອງກິນບໍ່ພໍ ຈົນເອົາງົວໂຕລະ 7,300,000 ກີບ ໂຕບັກໃຫຍ່ ຢາກໃຫ້ແບບແຂກທີ່ມາຮ່ວມງານໄດ້ກິນອີ່ມໜຳສຳລານ ມັນບໍ່ທ່ວງບໍ່ທັນເນາະ. ມັນບໍ່ທ່ວງບໍ່ທັນ ມັນຈະມີແຕ່ສອງສາມເມນູ. ສາວສຸກຫັ້ນກະ ເປັນການນ້ອຍ ຮູ້ສຶກແບບ ໂອ້ຍ ແບບຢ້ານແຂກເພິ່ນຕິຫັ້ນນາ. ຈັ່ງໃດກໍຕ້ອງຂໍໂທດເນາະ ຂໍໂທດຂໍອະໄພອີກຄັ້ງໜຶ່ງ. ແມ່ນ ໂດຍ ຂໍໂທດເພິ່ນຫຼາຍໆ ຜູ້ທີ່ມາຫັ້ນນະ ເວົ້າງ່າຍໆຊະ. ສາວສຸກກໍບໍ່ຮູ້ເລີຍວ່າໜ້າຕາຕົວເອງອອກມາໃນຄລິບ ປ້າ ກັງວົນແຮງ ອອກມາແບບໃດ ຈົນໄປເບິ່ງຄລິບ ແມ່ນອີ່ຫຼີ ມີຄວາມກັງວົນຫຼາຍ. ຂະໜາດຕອນອອກຈາກພາຂວັນແລ້ວມາຮັບແຂກທາງລຸ່ມກໍຍັງມີຄວາມກັງວົນຫຼາຍ ກະແນມເບິ່ງໂຕະຕັ່ງ ແນມເບິ່ງຍາດພີ່ນ້ອງເພິ່ນເສີບອາຫານ. ຕາກ້ອງຈົນບອກວ່າຕ້ອມວ່າເວລາຖ່າຍຮູບເຈົ້າຢ່າແນມໄປທາງໃໝ່ຫຼາຍ ບໍ່ຕ້ອງແນມໄປເບິ່ງຢ້ານໂຕະນັ້ນໂຕະນີ້ ບໍ່ເຄີຍແນມກ້ອງເລີຍ. ບໍ່ເຄີຍແນມກ້ອງນະພີ່ນ້ອງນະ. ຈ້າງເຂົາມາຖ່າຍຮູບ ເຂົາຈົນບອກວ່າ ບໍ່ຕ້ອງ ເຈົ້າເວລາຖ່າຍຮູບເຈົ້າກໍແນມກ້ອງແນວ ແບບບໍ່ຕ້ອງເປັນຫ່ວງໂຕະນັ້ນໂຕະນີ້ໂຕະຫຍັງ ສັງເກດເບິ່ງຮູບເຂົາຖ່າຍແຕ່ລະຮູບ ຊ່າງພາບເຂົາຈົນມາບອກພີ່ນ້ອງເນາະ ວ່າໃຫ້ແນມກ້ອງແດ່ ເຈົ້າບໍ່ຕ້ອງສົນນຳຫຍັງວ່ານະ. ກະເຄີຍມີຄົນມາບອກຢູ່ວ່າ ຄັນວ່າເວລາຈັດງານເຈົ້າບໍ່ຕ້ອງສົນນຳຫຍັງແລ້ວ ເຈົ້າບ່າວຖືວ່າເຈົ້າມອບເລີຍມື້ນັ້ນນະ. ແຕ່ມັນກໍເຮັດບໍ່ໄດ້ພີ່ນ້ອງເນາະ ເຮັດບໍ່ໄດ້ ເຮັດບໍ່ໄດ້ ຄືວ່າເຮົາເຮັດບໍ່ໄດ້ນະ ເວົ້າງ່າຍຊະ. ຖ້າເປັນໄປໄດ້ເຮົາຫັ້ນຢາກບໍລິການເອງທຸກຢ່າງເລີຍ ແມ່ນ ແຕ່ວ່າມັນເຮັດບໍ່ໄດ້ຫັ້ນນະ ພີ່ນ້ອງເອີຍ ຊິວ່າຈັ່ງໃດ ເຮົາບໍ່ມີປະສົບການແດ່ເນາະ ເຮົາຢ້ານແຂກຕິ ແມ່ນ ເຮົາກໍບໍ່ມີປະສົບການໃນການຈັດ ແລ້ວກໍຈັດງານແດ່ ມີຫາງສຽງມາອີ່ຫຼີເນາະ ເຮົາກໍຍິນມາຈາກຫຼາຍຄົນ ງານຄັ້ງໜ້າກໍຖືວ່າເຮົາຊິເຮັດດີກວ່າເກົ່າ. ເວົ້າພື້ນ ຖ້າມີ ຖ້າມີກໍມັນກໍຊິບໍ່ໃຫ້ມັນເປັນແບບນີ້ ເວົ້າງ່າຍໆຊະ. ຫັ້ນງານນີ້ເນາະ ອັນນີ້ຖືວ່າເປັນ ເປັນບົດຮຽນ ບົດຮຽນ ແລ້ວກໍເປັນງານຄັ້ງແລກ ເຮົາກໍບໍ່ເຄີຍຈັດງານ ພີ່ນ້ອງເອີຍ. ຄອບຄົວສາວສຸກກະຫາກໍຊິເຄີຍຈັດງານສາວສຸກນີ້ແຫຼະ ແບບເຊີນແຂກ ແມ່ນ ແບບມີໂຕະມີຕັ່ງແບບນີ້. ຕອນງານຂຶ້ນເຮືອນກໍບໍ່ໄດ້ເວົ້າຫຍັງຫຼາຍເນາະ ມີແຕ່ຄົນໃນບ້ານ. ຕອນງານຂຶ້ນເຮືອນກະຍັງນ້ອຍ ຫຼຸດເຄິ່ງໜຶ່ງຫັ້ນນະ ໃນງານດອງພັດກະລື່ນງານຂຶ້ນບ້ານຫັ້ນນະພີ່ນ້ອງ. ກະບໍ່ເປັນຫຍັງ ໃຫ້ມັນຜ່ານໄປນຳປີເກົ່າ ມັນແລ້ວໄປແລ້ວ ແກ້ໄຂບໍ່ໄດ້ແລ້ວເດ້. ແມ່ນ ຈັ່ງໃດກະ ຜ່ານໄປນຳປີເກົ່າ ໃຫ້ຜ່ານໄປນຳປີເກົ່າ ເກັບໄປເປັນບົດຮຽນ. ຂໍໃຫ້ FC ແລ້ວກະໝູ່ເພື່ອນໝົດທຸກຄົນ ແມ່ນ ລືມມັນໄປ ແລ້ວກະ ໃຫ້ເພິ່ນໃຫ້ອະໄພເຮົາເນາະ. ໂດຍ ຖືວ່າງານໜ້າ ຄັນວ່າມີເຮົາກະຈັ່ງແກ້ໂຕໃໝ່ ໃນທີ່ວ່າຜິດພາດໄປກະຍອມຮັບຜິດ. ແມ່ນ ເຮົາຍອມຮັບຜິດ ຍອມຮັບຜິດ ຍອມຮັບ. ກະປະມານນີ້ເລີຍພີ່ນ້ອງ ທີ່ວ່າຢາກມາເລົ່າສູ່ພີ່ນ້ອງ FC ຟັງ ຢາກເລົ່າສູ່ແຂກ ແຕ່ກະມັນກະບໍ່ໄດ້ສະເໝີໄປ ທີ່ເພິ່ນມາຮ່ວມງານ. ບາງຄົນເພິ່ນກະວ່າດີ ກະວ່າໂອເຄ ບາງຄົນເພິ່ນກະວ່າ ໂອ້ຍ ແນວນັ້ນແນວນີ້ຫັ້ນນະ ແຕ່ເຮົາກະ ບາງເທື່ອເຮົາກະເອົາສຽງສ່ວນວ່າດີ ສຽງສ່ວນທີ່ວ່າບໍ່ດີ ເຮົາກະເກັບໄວ້ໃນໃຈແດ່ເນາະ ແມ່ນເນາະ. ມີແຕ່ມັນຜ່ານມາແລ້ວ ມັນຜ່ານໄປແລ້ວເດ້ ມັນແກ້ໄຂບໍ່ໄດ້ແລ້ວເດ້. ປ່ອຍໃຫ້ເພິ່ນຜ່ານໄປ ແມ່ນ ປ່ອຍເພິ່ນຜ່ານໄປຕາມເກມການເວລາມັນ ບໍ່ເກັບມາຄິດແລ້ວ ພີ່ນ້ອງເອີຍ ມັນແກ້ໄຂຫຍັງບໍ່ໄດ້ແລ້ວ. ຄືສາວສຸກກະຄືເປັນແພນິກຢູ່ນີ້ແຫຼະ ແມ່ນ ກະເຮັດໃຫ້ຕົວເອງແບບ ສາວສຸກເພິ່ນກະເປັນຄົນຄິດໜັກແດ່ ບໍ່ຕ້ອງຄອຍບອກເພິ່ນວ່າ ໂອ້ຍ ບໍ່ຕ້ອງຄິດຫຍັງຫຼາຍ ມັນຜ່ານໄປແລ້ວ ກະໃຫ້ມັນຜ່ານໄປ. ຖ້າຄຽດຂຶ້ນມາແລ້ວກະຫົວໃຈສັ່ນ ຊິເຮັດໃຫ້ຖືກໃຈຄົນໝົດຄູ່ຄົນ ມັນບໍ່ຖືກໃຈດອກພີ່ນ້ອງເນາະ. ຜູ້ໜຶ່ງ ສົມມຸດຜູ້ໜຶ່ງວ່າເຄັມ ຜູ້ໜຶ່ງວ່າຈາງ ອາຫານບາງເທື່ອກະ ບາງຄົນວ່າເຄັມ ບາງຄົນວ່າຈາງ ຄົນກິນບໍ່ຄືກັນ ບາງຄົນກະກິນເຄັມ ບາງຄົນກະກິນຈາງຫັ້ນນະ. ບາງເທື່ອບໍ່ຕ້ອງຈ້າງຄົນມາເຮັດກິນ ເຂົາບັດກິນຈາງຊະ ບັດຄົນທີ່ມາໃນງານເຂົາບັດກິນເຄັມຊະຫັ້ນນະ ມັນກະເລີຍບໍ່ຖືກໃຈໄປເບິດເນາະ ມັນກະເລີຍບໍ່ຖືກໃຈໄປ ມັນກະມີຫາງສຽງມາ ແມ່ນ ປະມານນີ້ພີ່ນ້ອງເນາະ. ຫຼາຍຄົນເພິ່ນກະໃຫ້ກຳລັງໃຈເຮົາວ່າ ແມ່ນ ໂອ້ຍ ມັນຊິໄປຖືກໃຈເບິດທຸກຄົນກະເປັນໄປບໍ່ໄດ້ ເພິ່ນວ່າເນາະ. ມີແຕ່ໂຕໃດທີ່ເຮົາໄດ້ຮຽນຮູ້ ເຮົາກະເກັບມາເປັນບົດຮຽນ ເພື່ອບໍ່ໃຫ້ຜິດພາດໃນຄັ້ງຕໍ່ໄປຫັ້ນແຫຼະພີ່ນ້ອງເອີຍ. ແມ່ນ ໄດ້ກຳລັງໃຈຈາກພີ່ນ້ອງ FC ເພິ່ນເມັ້ນໃຫ້ກຳລັງໃຈ ແມ່ນ ບາງຄົນ ໃຕ້ຄລິບ ສາວສຸກກະມີກຳລັງໃຈຂຶ້ນມາຫຼາຍໆແລ້ວແຫຼະພີ່ນ້ອງ. ເພິ່ນກະຍິນດີນຳເນາະ ຍິນດີນຳກະ ເພິ່ນຍິນດີນຳ ດີໃຈ ຫຼາຍໆເລີຍ. ກໍດີອົກດີໃຈຫຼາຍໆ ຍິນດີນຳຫັ້ນແຫຼະເນາະ. ໝໍ້ເຮົາກໍພົດໄວຂະໜາດໃດນີ້ພີ່ນ້ອງ. ກຽມໄວ້ງານແລງ. ວ້າວ ໂອເຄ ພົດບົງ ໂອເຄ ກຽມໄວ້ງານແລງ. ແມ່ນ ມື້ແລງກະເຄົ້າດາວຢູ່ຕູບນ້ອຍນີ້ແຫຼະ. ແມ່ນ ເອົາດອກໄຟທີ່ເຮົາກູ້ຈາກງານດອງມາອ້ອມພີ່ນ້ອງ. ເຄົ້າດາວມື້ແລງ ຫວັງວ່າອາກາດຊິບໍ່ໜາວເຢັນແຮງ ມາລຸ້ນນຳກັນເນາະ. ຖ້າວ່າງສາວສຸກກະຊິໄລຟ໌ສົດທັກທາຍພີ່ນ້ອງ FC ເນາະ. ມື້ນີ້ກະຄືນັບສົ່ງທ້າຍປີເກົ່າ. ລໍນັບຂ້າມ 12 ຊົ່ວໂມງເນາະ ຂ້າມປີນຳກັນ. ແມ່ນ. ປີນີ້ເຄົ້າດາວກັບສາວສຸກພີ່ນ້ອງເນາະ. ແມ່ນ ຕອນນີ້ກໍຮູ້ສຶກໂລ່ງໃຈຫຼາຍຂຶ້ນມາ. ເຮົາມ້ຽນເດີ່ນ ມ້ຽນເຄື່ອງ ມ້ຽນຂອງອີ່ຫຍັງ ໂອເຄ ໄດ້ຫຼາຍແລ້ວພີ່ນ້ອງເອີຍ. ຖືວ່າຕອນມື້ທີ່ແລ້ວງານແລກໆ ເຮົາກໍກຸ້ມໃຈ ຄິດຢ້ານຄົນນັ້ນຄົນນີ້ເວົ້າໃສ່ ບັດພໍຜ່ານໄປຫຼາຍໆມື້ ເຮົາກໍເລີ່ມ ດີຂຶ້ນເນາະ ໄປດີຂຶ້ນ. ເວລາກໍຢຽວຢາ. ແມ່ນແຫຼະ ໃຫ້ເວລາຢຽວຢາເຮົາໄປ ກໍຢ່າມັນພີ່ນ້ອງເນາະ ມັນຜ່ານໄປແລ້ວ ເຮົາແກ້ໄຂບໍ່ໄດ້ ເວົ້າງ່າຍໆຊະ. ກໍປະມານນັ້ນເລີຍເນາະພີ່ນ້ອງ ໂຕໃດທີ່ເຮົາເຮັດຜິດພາດໄປກໍກາບຂໍໂທດຂໍອະໄພນຳ ຂໍອະໄພນຳ ພໍ່ແມ່ພີ່ນ້ອງ FC ແລ້ວກະຍາດຕິພີ່ນ້ອງແຂກທີ່ມາຮ່ວມງານເນາະ. ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ ໃຫ້ສາວສຸກມີກຳລັງໃຈເຮັດຄລິບຕໍ່ໄປເດີ. ສະບາຍດີ. ສະບາຍດີ. ບາຍບາຍ.